ຫຍັງ? ເງິນບໍ່ພໍ? ເງິນລາວ ເງິນບໍ່ພໍບໍ່? ບໍ່ແມ່ນ ຂ້ອຍຝາກເງິນໃຫ້ແມ່ແລ້ວ ຊື້ດອກ ຊື້ແຫ້ງໄປເນື້ອ ຊື້ດອກໜຶ່ງກຳ ເພື່ອມາລະ ຈິດໃຈອົງກວ່າ. ເອົ້າ ບໍ່ແມ່ນບໍ່ຊະ ແລ່ນເລີຍບາດນີ້ແລ້ວກັນພີ່ນ້ອງເນາະ. ພີ່ນ້ອງເນາະ ເອົ້າ ມື້ນີ້ເນາະ ກ່ອນເດີນທາງກັບບ້ານ ທາງທີມງານເຮົາກະຊິເຮັດ ເອົາຈໍຫຼາຍແທ້ເຮີ້ຍນີ້. ເອົ້າ ທາງທີມງານກະຊິພາກັນເຂົ້າມາເນາະ ອັບເດດບ້ານນ້ອງໆເພິ່ນກ່ອນກັບບ້ານເນາະ. ວ່າໃຜມີຂ່າວດີແນວໃດກະຊິມາແຈ້ງນ້ອງໆເພິ່ນໃນມື້ນີ້ເລີຍພີ່ນ້ອງເນາະ. ເອົາ ພໍດີກະມາແວະເບິ່ງສວນຜັກເນາະ ພໍດີປ້າລຸງ FC ເພິ່ນກະແນະນຳເຂົ້າມາພີ່ນ້ອງເນາະ ໃນເລື່ອງຂອງຜັກ ປູກຜັກປູກພືດນີ້ກະ ຜັກທີ່ກິນໄດ້ຕະຫຼອດ ກິນໄດ້ໃນທຸກມື້ກະຄືຜັກບຸ້ງພີ່ນ້ອງເນາະ. ດຽວຊິໄປແນະນຳນ້ອງເພິ່ນຕື່ມອີກພີ່ນ້ອງເນາະ. ເອົ້າ ເນາະ ພາກັນກິນເຂົ້າຢູ່ເທິງເຮືອນພຸ້ນ ມີອາຈໍເຝົ້າພ້ອມພີ່ນ້ອງເນາະ. ເອົ້າ ກ່ອນອື່ນພີ່ນ້ອງເນາະ ທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບໍ່ເພິ່ງເຄີຍຫຼາຍຄືເກົ່າເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບໍ່ເພິ່ງເຄີຍຫຼາຍເຊັ່ນເຄີຍພີ່ນ້ອງເນາະ. ເປີດຄລິບເປີດພາບມາກະຄືເກົ່າເນາະ ຊາຍານ້ອງດອກແຄກະຢູ່ກັບຕົ້ນດອກແຄເພິ່ນນີ້ລະພີ່ນ້ອງເນາະ. ໂທ້ ໃສເນາະ ເບິ່ງກ່ອນພີ່ນ້ອງເນາະ. ໄດ້ຫຍັງເດ້ ກິນເຂົ້ານີ້ເດ້ນີ້ເນາະ. ສະບາຍດີເດີ. ໂດຍ ສະບາຍດີທັງຕູ້ແມ່ກັບນ້ອງດອກແຄ. ໂອ້ຍ ເອົາໆ ຈະໂດຍແມ່ ຈະໂດຍ. ກິນແກງໜໍ່ໄມ້. ໂອ້ ແກງໜໍ່ໄມ້. ໂດຍ ແຊບ. ເອົາ ເອົາເນາະ. ມື້ນີ້ວ່າຊິພາກັນກັບບ້ານເດີ ນ້ອງດອກແຄເດີ. ເອົາໄດ້ແມ່ ແມ່ນ ໂຮມໆໜ້ອຍໜຶ່ງກ່ອນ. ເອົາໄປທາງແມ່ໂລດໄດ້ຕິບເຂົ້າ ອັນອ້າຍບໍ່ໄດ້ກິນໄດ້ມື້ນີ້ໄດ໋ເນາະ. ເອົາໂລດແມ່ ເອົາໂລດ ຂອບໃຈຫຼາຍໆເນາະ. ປ້າໂທ້ ປີ້ງໄກ່ປີ້ງໃຫຍ່ ອາຈໍກໍນັ່ງເຝົ້າຢູ່ ນ້ຳລາຍເຮີຢູ່. ເອົາ ເອົາລະ ເອົາ ຂອບໃຈ ຂອບໃຈເນາະ. ກ່ອນ ຕັ້ງກ້ອງກ່ອນຈະບະ ກິນໝົດ. ປ້າ ອີຕົນເດ້ ນີ້ ສຽບມາໂລດວ່າ ອີຕົນໂທລະສັບ. ເນາະ ບໍ່ເປັນຫຍັງ ຕາມມີຕາມເກີດເນາະ. ເອົາເນາະ ທັງພໍດີມື້ນີ້ທັງ ເຫັນບໍ່ ອ້າຍຊິມາແນະນຳອີກຢ່າງໜຶ່ງ ເລື່ອງການປູກຜັກເດີນ້ອງເດີ. ປ້າລຸງ FC ເພິ່ນວ່າຢາກໃຫ້ປູກອັນນັ້ນເດີ ຊິດີ ຊິໄດ້ກິນຕະຫຼອດເພິ່ນວ່າ. ເປັນຜັກບຸ້ງເນາະ. ເຫັນບໍ່? ໄດ້ຢູ່ດອກ. ມັນລົ້ມ. ມັນໜັກເດ້. ເອົາເນາະ ທາງປ້າລຸງ FC ເພິ່ນວ່າ ແນະນຳມາໃນເລື່ອງປູກຜັກບຸ້ງເດີຫຼ້າເດີ. ໂດຍ ເນາະ ຜັກບຸ້ງນີ້ເຮົາຊິຜັດກິນກໍໄດ້ ລວກກັບຜັກກໍໄດ້ ຕົ້ມໃສ່ໝີ່ກໍໄດ້ເນາະ. ໂດຍ ມັນຊິກິນໄດ້ຕະຫຼອດເດ້ຜັກບຸ້ງເດ້. ແຕ່ວ່າໃນຜັກບຸ້ງທາງນີ້ນີ້ຢາກຫາຊື້ ບາງຮ້ານກໍມີ ບາງຮ້ານກໍບໍ່ມີເດ້ພີ່ນ້ອງເນາະ. ອາດຈະຂຶ້ນມາລອບໜ້າເດ້ເນາະ. ໂດຍ ມີຜັກບົ່ວແລ້ວກັບຜັກບຸ້ງເນາະ. ຜັກບົ່ວຫົວນ້ອຍ ເປັນໄດ້ອອກງອກແລ້ວບໍ່? ຍັງຊ້ຳ ຍັງ. ເນາະ. ຖ້າວ່າມັນແດດແຮງໆຊີ້ກໍຢ່າຟ້າວໄປຫົດນ້ຳມັນເນາະ ຫົດແຕ່ຍາມເຊົ້າກັບຍາມແລງໄດ໋. ໂດຍ ປູກໝາກພິກກໍດີຄືກັນໄດ໋ລະ ໝາກພິກ ໝາກພິກຢູ່ສວນແລ້ວ. ຍັງມາປູກອີກກໍໄດ້ເນາະ ເພາະວ່າໝາກພິກນີ້ຖ້າວ່າມັນໄດ້ເກີດໃຫຍ່ມາແລ້ວ ໄດ້ຢູ່ນີ້. ວ່າຍາມຝົນຕົກ ແຕ່ວ່າຍາມນີ້ມັນປູກບໍ່ໄດ້ ແຖວນີ້ມັນມີແຕ່ຂີ້ຫີນເດ້. ບໍ່ ຖ້າວ່າໝາກພິກນີ້ປູກຢູ່ໂພນນີ້ຊິງາມ ນີ້ແຖວຄັນນີ້ໄປນີ້ງາມ. ໂດຍ ເມົາໄດ໋ ຈັກມັນເມົາແຕ່ເວັນແທ້. ລາວວ່າໄປຫຍັງເກາະ? ກະລຳເປົາ ກະລຳເປົາ. ອໍ ຊາລາເປົາ. ເມົາໄດ໋ ເມົາໄດ໋ ລາວວ່າ. ໂອ້ຍ ເມົາກໍຂັບລົດບໍ່ແມ່ນໄດ໋ ອ້າຍເອີຍ. ເອົາເລີຍເນາະ. ມື້ນີ້ຊິໄປໃສ ອັນນ້ອງດອກແຄ? ມື້ນີ້ບໍ? ໂດຍ. ວ່າຊິຕັດໄມ້ໄລ່ ໄມ້ບົງ. ອໍ ໄມ້ບົງມາເຮັດຮົ້ວ. ເອົາ ທາງທີມງານອ້າຍກໍຊິພາກັນກັບຍາມມື້ແລງມື້ນີ້ເນາະ. ໂດຍ ພົບພໍ້ກັນໃໝ່ພຸ້ນແຫຼະ ຫຼັງສົງການພຸ້ນແຫຼະບັດນີ້ເດີ. ໂດຍ ເນາະ. ທາງນ້ອງໆເພິ່ນກັບທີມງານຍັງພາກັນໄປຂຸດມັນຢູ່. ໂດຍ ພຸ້ນຢູ່ລຸ່ມພຸ້ນແຫຼະພີ່ນ້ອງເນາະ. ຈັກຊິຮອດຈັກໂມງເນາະ. ເຂົາຈັກຄົນໄປຂຸດອ່ະ? ມີບ່າວຍາວ ບ່າວປະທານປ້ອງເນາະ ທາງລຸງເຮີມຍັງບໍ່ທັນມາພີ່ນ້ອງເນາະ ຍັງເກັບເສື້ອຜ້າ. ປະທານປ້ອງ ໃຜປະທານປ້ອງ? ບ່າວຕູນຫັ້ນເດ. ໂດຍ ເພິ່ນຊື່ປະທານປ້ອງແດ່ນະ. ກິນໄດ້ແມ່ ກິນເຂົ້າແລ້ວໄດ໋ເນາະ. ອ້າວ ກິນເລີຍລູກ ກິນ. ເອົາ ເອົາ ເອົາ. ອ້າຍບໍ່ກິນບໍ່? ກິນລູກນຳກັນ. ຍັງ ຍັງ ທາງບ່າວຍັງບໍ່ນັ້ນຢູ່ເນາະ ຕອນທ່ຽງພຸ້ນແຫຼະຈັ່ງຊິກິນເນາະ. ມື້ເຊົ້າໃສ່ກາເຟໄປກະປ໋ອງໜຶ່ງ ຢ້ານຮອດຄ່ຳພຸ້ນແຫຼະບາດ. ລົມເນາະມື້ນີ້ເນາະ. ໂດຍ ໂອ້ ລົມແຮງຢູ່ພີ່ນ້ອງເນາະ. ກິນມາໃໝ່ລູກເອີຍ. ໂດຍ ໂດຍ. ອາຈໍກໍນອນເຝົ້າຂ້າງຕະຫຼອດເນາະ ອາລັກຂາໄດ໋ນີ້. ເອີ ເອົາ ຫຼັງຈາກໃບສຳມະໂນຄົວເຈົ້ານີ້ ມື້ໃດບັດນີ້ລະ ໄດ້ແລ້ວບໍ່? ເພິ່ນໂທມາແລ້ວບໍ່? ຍັງ ຖ້າເຂົາໂທຫາ ເຂົາຊິແຈ້ງມາບອກ ແລ້ວກະ ຊິແຈ້ງມາບອກອີກເທື່ອໜຶ່ງເນາະ. ໂດຍ ມື້ວານ ເປັນໄດແມ່ ມື້ວານນີ້ນອນບັດລະງ່ອງຢູ່? ບໍ່ຫາຍ ເບະຊໍບໍ່ຫາຍ. ເປັນແນວໃດ ເມື່ອຍບໍ່? ເມື່ອຍ. ໂອ້ ເຫິງໆ ຈັ່ງຂີ່ລົດລົງໄປຮອດເຊໂປນເທື່ອໜຶ່ງເນາະ. ໂດຍ. ບໍ່ໄດ້ໄປບ່ອຍລາວກໍໄດ້ ປົກກະຕິແລ້ວພີ່ນ້ອງເນາະ ແດດກໍແດດຊ້ຳມື້ວານນີ້ກໍໄດ້. ເຂົາເປັນແນວນັ້ນຢູ່. ໂດຍ ປົກກະຕິຊິບໍ່ເຫັນເພິ່ນນອນຈັກເທື່ອໄດ໋ພີ່ນ້ອງເນາະ. ມາມື້ວານນີ້ເຫັນເພິ່ນນອນຢູ່ ອ້າວ ຄິດວ່າເພິ່ນເປັນໄຂ້ ເພິ່ນບໍ່ສະບາຍ ບໍ່ໄດ້ກິນເຂົ້າຊ້ຳ. ໂດຍ. ຈັກເທື່ອແລ້ວແມ່ໄດ້ລົງໄປເຊໂປນນີ້ ຈື່ຢູ່ບໍ່? ຫຼືວ່ານັບໄດ້ຊ້ຳບໍ່ຈັກເນາະ. ລົງ ມີເງິນ. ລົງແຕ່ເວລາລົງນີ້ກໍ ເປັນວຽກ. ແບບວ່າໄປໂຮງໝໍຫຍັງ ລົງແພດໂຮງໝໍ. ໂດຍ ໄປຢ້ຽມຢາມເຂົາ ແບບວ່າຄົນເຈັບຄົນໄຂ້. ໂດຍ ໂດຍ. ພີ່ນ້ອງເຈົ້າຢູ່ບ້ານສະກີນີ້ກໍມີບໍ່? ພີ່ນ້ອງບໍ່? ແມ່ນ. ເອື້ອຍຢູ່ບ້ານສະກີ. ເອື້ອຍຢູ່ບ້ານສະກີ. ໂດຍ ເຮືອນເພິ່ນຢູ່ຫວ່າງໃດຫະ? ເບື້ອງນີ້ແຫຼະ ເບື້ອງເຮົາຢູ່ນີ້. ໂອ້ ເຮືອນຢູ່ຫວ່າງໃດເດ້ເນາະ? ໃກ້ໂບດບໍ່ ຫຼືໃກ້ໂຮງຮຽນລຸ່ມພຸ້ນ? ບໍ່ ບໍ່ແມ່ນບ່ອນໂຮງຮຽນ. ອ້າຍຮູ້ຈັກບໍ່ ບ່ອນເຮືອນນາຍບ້ານ? ບ່ອນນາ ອ້າຍແຮງ. ໂອ້ ອ້າຍສາວແຮງ. ຂ້າງຢູ່ຝັ່ງເຮົາຢູ່ນີ້ແມ່ນບໍ່ ເຮືອນເພິ່ນນະ? ໂດຍ. ຂ້າງເຮືອນນ້ອງເຮັງບໍ່? ໂດຍ ແຕ່ບໍ່ແມ່ນເບື້ອງນັ້ນ ແຕ່ວ່າເບື້ອງນີ້ ແຕ່ວ່າບ່ອນເຮືອນອ້າຍລາວຢູ່. ໂດຍ ໂດຍເນາະ. ດຽວເອົາກາເຟແລະດັງ ວ່າຈັກລາວ ກໍລອງລະ ລຽວລະ ອັນອອດຕົງນີ້ເປົ່າ ແນວອອດຕົງນີ້ເປົ່າ ຕອບລະນາຍເດີ. ໄລ່ເອົາດົງຢາພີ ດົງຢາກັບ ຊິໂອ້ໂຫ ສຽງແຊວໆມາແລ້ວພຸ້ນເນາະ. ພໍດີມື້ນີ້ທາງບ່າວເຜິ້ງກະຊິມາຖາມເລື່ອງອັນນີ້ ເລື່ອງດິນຂອງນ້ອງໃຈດີເພິ່ນນີ້ນະ ຮອດໃສລະ? ຫຼຸດລົງມາຮອດພີ້ໄດ້ບໍ່? ຮອດບໍ່ຕົ້ນໝາກອັນນີ້? ໂດຍ ພວກລາວເບື້ອງນັ້ນ ນ້ອງເບື້ອງນີ້. ໂດຍ ຮອດຕົ້ນໝາກນີ້ບໍ່ ຫຼືຮອດຕົ້ນດອກໄມ້? ພຸ້ນ ດອກໄມ້. ອໍ ຖ້າວ່ານ້ອງເພິ່ນໄຖດິນນີ້ ປິດມາທາງນີ້ໜ້ອຍໜຶ່ງກໍໄດ້ຕິ? ດິນເຈື່ອນລົງມາໜ້ອຍໜຶ່ງກໍໄດ້ຢູ່ເນາະ. ດິນເຈື່ອນກໍໄດ້ ແຕ່ວ່າດິນນັ້ນກໍຄາກົກໄມ້ນັ້ນ. ໂດຍ ດິນເຈື່ອນບໍ່ເປັນຫຍັງດອກ. ໂອ້ ໂດຍ ໂດຍເນາະ. ໂດຍ. ທໍ່ນ້ຳປະປານີ້ພຸ້ນ ມັນຕື້ນບໍ່ຂ້າງນະ? ບໍ່ນັ້ນບໍ່? ແມ່ນ. ຈັກແລ້ວ ບໍ່ຮູ້ຄືກັນ. ແມ່ນ້ອງໃຈດີເພິ່ນ ແມ່ນ້ອງຈິງໆ ເພິ່ນວ່າ ທໍ່ນ້ຳປະປາຢູ່ຫັ້ນນະມັນຕື້ນເນາະ ຖ້າວ່າເຮົາໄຖລົງເລິກ ຂະຫຍັນມັນ ແລ້ວມັນຖືກທໍ່ນ້ຳ ເພິ່ນຊິໄດ້ເປັນໂທດເພິ່ນອີກ. ໂດຍ ພີ່ນ້ອງເນາະ. ເອົາ ລຸ້ນເບິ່ງນຳກັນ. ຮ້ອນຂະໜາດເລີຍບາດ ເປັນແມ່ຈະດີກວດລົງໄປພຸ້ນເລີຍ. ໂດຍ ຊິໄຖລົງພຸ້ນໜ້ອຍໜຶ່ງເນາະ ເພາະວ່າມັນ ຄັນຊິໄຖລົງອີກມັນຊິຕ່ຳຫັ້ນນະ. ໄຖມາຝັ່ງນີ້ບໍ່? ໃຫ້ເປັນພຽກ. ໂອ້ ບໍ່ໄດ້ເດ້ໂຕນັ້ນ. ມັນບໍ່ໄດ້. ມັນກໍຊິ ທາງນັ້ນກໍຊິສູງອີກບາດນີ້. ເອົາລົງໄດ້ ແຕ່ວ່າຢ້ານຖືກທໍ່ນ້ຳນັ້ນແຫຼະ. ແມ່ນ ມັນຖືກທໍ່ນ້ຳ. ເອົາ ຖ້າຖາມເບິ່ງທາງລົດຟອດເພິ່ນເນາະ ລົດຟອດເພິ່ນກໍບໍ່ມາມື້ນີ້ເນາະ. ໂອ້ຍ ແລ້ວກັນເລີຍເນາະ ວ່າຊິຖາມລາຄາ. ກໍຊິຕົກຢູ່ປະມານ ຖ້າວ່າສູງສຸດແພງແທ້ນີ້ ເຮົາເກຣດໄດ້ນີ້ກໍຊິປະມານລ້ານຫ້າເນາະ. ຖ້າວ່າຖືກແດ່ກໍຊິປະມານລ້ານລົງມາເນາະ. ຖ້າວ່າແພງສຸດນີ້ຊິໃຫ້ໄດ້ແຕ່ຊ່ຳລ້ານຫ້າ. ໂດຍ. ເພາະວ່າມັນບໍ່ໄດ້ຂຸດບໍ່ໄດ້ໄຖຫຍັງຫຼາຍຫັ້ນນະ. ເຮົາເຂົ້າໃຈເພິ່ນຢູ່ເດ້ພີ່ນ້ອງເນາະ ເພາະວ່ານ້ຳມັນມັນແພງ. ໂດຍ. ເນາະ ບໍ່ຕິເພິ່ນແຫຼະເນາະ. ອັນນີ້ກໍໜ້າຮ້ອນຊ້ຳ. ລົດດຸດເພິ່ນໄປເອົາບ້ານໃດມານີ້ ຄືວ່າຍັງບໍ່ມາຢູ່? ພໍຊິຮູ້ຢູ່ບໍ່? ບ້ານດົງບໍ່? ໂດຍ. ທາງແວ່ບ້ານເພີງນັ້ນແຫຼະ. ທາງແວ່ໄປອັນຕາດສະແລນນັ້ນ. ໂດຍ. ປ້າຍຕາດສະແລນນັ້ນບໍ່? ໂອ້ ເນາະ ເພິ່ນໄປຖອດຢູ່ໃສເດ້? ນ້ອງເພິ່ນຈ່າຍເງິນໄດ້ບໍ່ຊະ? ບໍ່ຮູ້. ເນາະ ນ້ອງເພິ່ນຍັງຂາດອີກ 700,000. ຢ້ານຍັງຕິ ຖ້າແລ້ວກ່ອນຈັ່ງຈ່າຍ. ເອົາ ຈັ່ງຊັ້ນແຫຼະພີ່ນ້ອງເນາະ. ໂດຍ. ຈ່າຍກ່ອນ ແຕ່ວ່າບໍ່ມາແລ້ວປານນີ້ຮະ. ບໍ່ເປັນຫຍັງດອກພີ່ນ້ອງເນາະ ເພິ່ນຢູ່ໃກ້ໆນີ້ ຕາມເນາະ. ຢ້ານລົດລາວເພບໍ່? ໂດຍໆ ແຕ່ເພິ່ນຍັງສ້ອມລົດສ້ອມຫຍັງເພິ່ນຢູ່ຕິ? ໂດຍ. ເນາະ ໂອເຄ ສະໃຫ້ທາງນ້ອງເພິ່ນກິນເຂົ້າກິນນ້ຳຊະ ສະເນາະ ກັບຕູ້ແມ່ເດີເນາະ. ມື້ນີ້ມາບອກວ່າຊິເມືອຊື່ໆ. ໂດຍ. ໂດຍເນາະ ພຸ້ນແຫຼະ ຫຼັງສົງການພຸ້ນແຫຼະ ພໍ້ກັນບັດນີ້ເດີ. ກ້ວຍເດ້ ແບບວ່າທອດເວລາຫຼິ້ນປີໃໝ່ ຢ້ານວ່າອ້າຍຊິເອົາ. ໂອ້ຍ ໄດ້ມີຢູ່ຫຼາຍເນາະ ບໍ່ເປັນຫຍັງ ທາງລຸງເຮີ້ມເພິ່ນກໍເອົາເມືອຢູ່ເນາະ. ໂອເຄ ເອົາໄປແລ້ວເນາະ ສະບາຍດີເບິດ. ໂດຍ ສະບາຍດີເດີ. ໂດຍ ເນາະ ເນາະ ໄປໆ ພີ່ນ້ອງເນາະ. ເອົ້າ ຊິໄປໃສນັ້ນ? ຊື້ນ້ຳກ້ອນໃຫ້. ໂອ້ ໂດຍ ໂດຍ ສະບາຍດີ ສະບາຍດີ. ພາກັນມາແຕ່ໃສນີ້? ຫຍັງ? ເງິນບໍ່ພໍ? ເງິນລາວ ເງິນບໍ່ພໍບໍ່? ບໍ່ແມ່ນ ຂ້ອຍຝາກເງິນໃຫ້ແມ່ແລ້ວ. ຊື້ດອກ ຊີ້ນແຫ້ງໄປເນື້ອ ຊື້ດອກໜຶ່ງກຳ ເຈົ້າມາລະ ຈິດໃຈໂອມກວ່າມັນເຈົ້າໃຈວ່າ ເນາະ ຂ້ອຍຈົນງຶດຈ້າ ໃສ່ເສື້ອພ້ອມແທ້ນີ້ ມາແຕ່ໃສນີ້? ມາແຕ່ສວນ. ໂອ້ ປ້າລຸງ FC ຖາມຫາຢູ່ວ່າ ໄປຖ່າຍທາງນ້ອງລ້ຽງແດ່ ເພິ່ນວ່າເນາະ. ນ້ອງລ້ຽງເພິ່ນບໍ່ວ່າງພີ່ນ້ອງເນາະ ອອກງານຕະຫຼອດຊ່ວງນີ້. ໂດຍ ສະບາຍດີທາງແມ່ນ້ອງໃຈດີ. ໂອ້ ແມ່ນ້ອງແຕງຈິງເນາະ ຂ້ອຍຫຼົງຕະຫຼອດເລີຍ ຂ້ອຍບໍ່ຫຼົງກໍລືມ ສອງຢ່າງນີ້ແຫຼະ. ມາຈຶ່ງໄປຖ່າຍມາເບິ່ງ ໜ້າຕາກໍເຍອະ ຫຼາຍເຍອະ. ເອົາ ໄປໆ ເນາະ ນ້ອງເພິ່ນໄປຊື້ກ່ອນ ຢ້ານວ່າ ໄປເອົາເສັງຟັງອະ. ອ່ະ ຕິດໄມນີ້ລະເນາະ ມາຊິພາກັນເມືອໄດ້ບາດນີ້ເດີ. ໂດຍ. ເນາະ ລົດຟອດກໍບໍ່ມາຊ້ຳ. ບໍ່ໄດ້ມາສອງມື້ ສອງມື້ລະ. ໂດຍ. ຈ່າຍແລ້ວບໍ່ເງິນໃຫ້ເພິ່ນນະ? ຍັງ. ໂອ້ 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 ເອົ້າ ໃຫ້ນ້ອງເພິ່ນໄປນັ່ງຢູ່ຮົ່ມໝາກລຳໄຍກ່ອນພີ່ນ້ອງເນາະ. ຢືນຫຼາຍເລືອດລົງຂາບໍ່ແຮງອີກແລ້ວຂ້ອຍເນາະ. ເອົາເນາະ ນ້ອງໃຈດີເນາະ ນ້ອງໃຈດີບໍ່ຊິໄປນຳຫັ້ນນະ? ເອົາ ນັ່ງກ່ອນລະ ນັ່ງກ່ອນເນາະ. ໂຕເນາະ ອັນນີ້ກໍ ອັນນັ້ນຢາກຖາມວ່າດິນບ່ອນນີ້ເປັນຮອດພຸ້ນບໍ່ ດິນນ້ອງເພິ່ນ ຫຼືຮອດໃສ? ນ້ອງໃຈດີຫັ້ນນະ ຂອງນ້ອງໃຈດີນະ. ຮອດນີ້ນະ. ອໍ ຮອດຫັ້ນ. ໂດຍ ທໍ່ນ້ຳມັນຕື້ນບໍ່ ເພິ່ນວ່າຢູ່ນີ້? ຕື້ນຢູ່. ທໍ່ນ້ຳຕື້ນ. ຖ້າວ່າຊິໃຫ້ເພິ່ນດຸດນີ້ກໍຕ້ອງໄດ້ເອົາເຮືອນນີ້ອອກກ່ອນເນາະ. ໂດຍ. ເສັດຄັກບາດນີ້ເລີຍເນາະ ເພິ່ນຊິພາກັນໄປຢູ່ໃສບາດນີ້? ນອກຈາກຊິໄດ້ຕັດເສົາອອກກ່ອນ ແລ້ວກໍຊິໄດ້ຍໍ ຍໍໄດ້ຢູ່ດອກ ສ່ຳນີ້ ເອົາເຄື່ອງຂອງລົງພີ່ນ້ອງເນາະ ຍໍລົງ. ຫັກກະແປງແລ້ວຕັດອອກ. ຫັກກະສ້ອມແລ້ວຊິຕັດອອກອີກແລ້ວຕິ. ດີແຫຼະພີ່ນ້ອງເນາະ ກໍຊິ ຖ້າວ່າໄດ້ເອົາເຮືອນອອກນີ້ ກໍຊິເອົາໝາກໄຖຂູດ ຂູດ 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 ລຽນໝາກໄປ ແລ້ວກໍກວາດມາໃຫ້ມັນສະຫຼົບລົງພີ້ ຢາກໃຫ້ມັນສ່ຳເໝີກັນຫັ້ນນະພີ່ນ້ອງເນາະ. ຮອດນີ້ ສະເໝີໄປຮອດນີ້ ແລ້ວກໍໄຖກວາດລົງມານີ້ເນາະ. ໂດຍ. ເອົາ ຈັກເພິ່ນຊິຄິດນຳເທົ່າໃດ ລົດຟອດກໍບໍ່ມາຊ້ຳເນາະ. ເບິ່ງແລ້ວຄືຊິໄດ້ເປັນຮອບໜ້າເນາະ ແຕ່ກໍຢາກຖ້າຟັງເບິ່ງອີກມື້ແລງເນາະ ເຜື່ອເພິ່ນມາເນາະ ມັນຍັງແດດຢູ່ເນາະນ້ອງເນາະ. ໂດຍ. ພິ່ນມາຟອດດິນໃຫ້ນ້ອງກອງມີ ແລ້ວຊິຖາມເພິ່ນເລີຍ ມາຖາມວ່າເຮົາຟອດແບບນີ້ແບບນີ້ ໜ້າງານແບບນີ້ ຂະໜາດສ່ຳນີ້ສ່ຳນີ້ເນາະ ລາຄາເນາະ ຕົກແຕກກັນເທົ່າໃດ ວ່າຊັ້ນຊະເນາະ. ໂດຍ. ກະຊິບໍ່ຮອດ 2 ລ້ານດອກ ແຕ່ວ່າເນາະ ຖ້າວ່າໄດ້ໄຖພີ້ນະເນາະ. ບໍ່ຮອດ ບໍ່ແມ່ນເອົາລົງເລິກເນາະ. ເອົາໜ້ອຍດຽວໜຶ່ງເນາະ. ເອົາໜ້ອຍດຽວໜຶ່ງ. ໂອ້ ຄັນເພິ່ນວ່ານ້ຳມັນແພງ ເຮົາກໍຊິຖຽງເພິ່ນບໍ່ໄດ້ອີກແລ້ວ ບາດນີ້ກໍຕໍ່ເອົາເລີຍເນາະ. ບໍ່ ຖ້າວ່າ ສ່ຳວ່າອ້າຍຄິດນີ້ນະ ຖ້າວ່າແພງສຸດນີ້ ອ້າຍຊິໄດ້ໃຫ້ສ່ຳລ້ານຫ້າ. ບໍ່. ບໍ່ຮອດບໍ່? ຄັນລາວແປງແຕ່ແບບນີ້ນະ 500,000 ລາວກໍເອົາ ຄັນວ່າແລ້ວຂອງຂ້ອຍຕົວນັ້ນ. ໂອ້ ໂດຍ ຄັນ 500,000 ນີ້ກໍດີພີ່ນ້ອງເນາະ ປະມານສ່ຳນັ້ນ. ຄັນວ່າຊາວບ້ານຟອດນະຊິຖືກ ແຕ່ສ່ຳວ່າຊຸມເຮົາເວົ້າມັນຢາກແພງເດ້ເນາະ. ຈັ່ງໃດກໍຖ້າຟັງເບິ່ງນຳກັນພີ່ນ້ອງເນາະ ເຮົາກໍຄິດເຜື່ອໄວ້ຫັ້ນນະເນາະ. ຈັ່ງໃດກໍລຸ້ນເບິ່ງເນາະ ແຕ່ສ່ຳວ່າລ້ານຫ້ານີ້ເຮົາກໍ ໂອ້ຍ ແພງໂພດແລ້ວ. ສ່ຳວ່າລ້ານໜຶ່ງນີ້ພໍດີເນາະ ບໍ່ ເພາະວ່າ 500,000 ນີ້ກະ ນ້ຳມັນກະລິດໜຶ່ງກະ 40 ພັນ ຊິ 50 ແຫຼະ. ຄັນວ່າແລ້ວຂອງຂ້ອຍແຕ່ເວັນລາວເຮັດ 500,000. ໂດຍເນາະ. ໂອ້ຍ ຄັນວ່າບໍ່ແລ້ວລາວບໍ່ເຮັດດອກ. ຄັນແລ້ວແຕ່ເວັນລະລາວຊິຊ້ຳເລີຍເດ້. ໂອ້ ລາວຊິຊ້ຳໃຫ້ເລີຍ. ໂດຍ. ແປັບດຽວດອກອັນນີ້ເນາະ. ແປັບດຽວ. ຕົ້ນກ້ວຍເພິ່ນນີ້ກໍຊິໄດ້ເອົາອອກເດ້ນີ້ ໄຖອອກເລີຍແຫຼະນີ້. ເອົາອອກໝົດແລ້ວ. ຕົ້ນໝາກຍົມນີ້ປະໄວ້ ຕົ້ນໝາກອັນນັ້ນກໍປະໄວ້ເນາະ. ແຕ່ເພິ່ນໄຖກວາດລົງນີ້ກໍໜ້າຊິເປັນພຸ້ນແຫຼະເນາະ. ຂຶ້ນມາລອບໜ້າພີ່ນ້ອງເນາະ ຈັ່ງໃດກໍຊິລອງຖາມລາຄາກັບເພິ່ນເບິ່ງກ່ອນ. ເພິ່ນຊິເປັນຕາມາຢູ່ບໍ່ນ້ອງມື້ນີ້? ຈັກ. ໂອ້ ໝີ່ຄືເຫ່ຍຊະຢູ່ນະ. ເດັກນ້ອຍກິນ. ໂອ້ ເນາະ ໂອ້ຍ ຫໍ່ມັນຊື່ໆດອກພີ່ນ້ອງ. ຄານມັນຂ້ອຍເຈັບເລີຍນ້ອງກໍມີ. ແນ່ ເຂົາວ່າດຶງບໍ່ດຶງ. ເຈັບເລີຍມື້ວານນີ້ ໂອ້ຍເນາະ. ເປັນໃດ ໄດ້ຫຼາຍບໍ່ມັນເຈົ້າ? ພວງເລີຍພຸ້ນເດ້ເນາະ. ມັນຕົວໃດ? ມັນທີ່ເຈົ້າໄປຂຸດໄດ້ຫຼາຍບໍ່? ຍັງ ຮະ? ຕາໜຶ່ງ. ຕາໜຶ່ງພຸ້ນ. ໂອ້ ເລີຍເນາະ ໂພດໂພ. ເອົາ ກໍມີແຕ່ມື້ແລງຊຸມອ້າຍຊິພາກັນເດີນທາງກັບກ່ອນເດີຫຼະເດີເນາະ. ໂດຍ ເປັນລອບໜ້າຫຼັງສົງການເນາະ. ຕັດກ້ວຍບໍ່ເພິ່ນ? ເອົ້າ ຊິເອົາເມືອແນວໃດ ລົດໃຫຍ່ກໍບໍ່ມີ ມີແຕ່ລົດຈັກ. ແກ່ກະເປົາກໍຈັກຊິຮອດເຮືອນຫຼືບໍ່ນີ້ກໍໄດ້. ໃສ່ກະເປົາໄດ້ເທື່ອໜຶ່ງ. ບໍ່ ມັນຊິແກ່ເມືອບໍ່ຮອດຫັ້ນນະ. ຢ້ານມັນແກ່ເມືອບໍ່ຮອດບ້ານເດ້. ຕັ້ງແຕ່ຂີ່ແຕ່ລົດກັບກະເປົາເມືອກັບຄົນເມືອ ກໍຈັກມັນຊິຮອດບ້ານຫຼືບໍ່ ລົດອ້າຍນັ້ນນະ. ມັນບັນຫາມັນນະເນາະ. ເຮົາຈັ່ງໃດກໍລໍລຸ້ນເບິ່ງນຳກັນພີ່ນ້ອງເນາະ ທາງເຮົາກໍໄດ້ ວ່າຊິຢູ່ໃນລາຄາສ່ຳໃດເນາະ. ບໍ່ຊ່າງ ເອົາປັດແລ້ວຈັ່ງບອກ ໄຟດັບໝົດ. ດີ ໄດ້ຢູ່ ລາວກໍໄດ້ເນາະ. ໝົກມັນ ເອົາ ສຳລັບຄລິບນີ້ກໍຊິຂໍຕົວລ່ຳລາແລ້ວພີ່ນ້ອງເນາະ. ກໍມາແຈ້ງນ້ອງເພິ່ນວ່າຊິພາກັນກັບບ້ານກັບຊ່ອງມື້ນີ້ເນາະ. ເອົາ ພໍ້ກັນຫຼາຍຢ່າກັນຫ່າງ ພໍ້ກັນຄລິບໜ້າເນາະນ້ອງເນາະ. ໂດຍ. ທາງຊຸມອ້າຍຊິພາກັນກັບກ່ອນ ໜ້າຊິຍັງເຫຼືອບ່າວໄລເດີ. ບ່າວໄລຜູ້ດຽວ. ແມ່ນ ບ່າວໄລພາລຸຍ ເພິ່ນຊິມາລຸຍແຖວນີ້ເດີເນາະ. ໄປກ່ອນເນາະ ສະບາຍດີ. ເດີນທາງປອດໄພເດີ ບໍ່ເບິ່ງ ໂດຍເນາະ ເບິດທີມງານເນາະ ຊິເມືອມື້ນີ້. ເມືອຢູ່ດີມີແຮງ. ໂດຍ ດຽວຊິເກັບພາບບັນຍາກາດບຸນບ້ານມາໃຫ້ເບິ່ງເດີ. ໂດຍ. ເນາະ ຄັນວ່າອ້າຍຊິໄດ້ລົງໄປຫຼິ້ນບຸນ ບາງເທື່ອອ້າຍກໍບໍ່ໄດ້ລົງໄປຫຼິ້ນໃດເນາະ. ເຖົ້າແລ້ວບໍ່ຢາກຫຼິ້ນບຸນແຫຼະ. ໃຊ່ ເຖົ້າແລ້ວ. ເຖົ້າແລ້ວ 27 ປີ ຊິເຂົ້າ 30. ຂ້ອຍກໍເຖົ້າແລ້ວ. ເອົ້າ ເຈົ້າຫາກໍ 21 ນີ້. 21 ແຕ່ຢູ່ປຶ້ມສຸນົກຄົວ 28 ແລ້ວເດ້. ເອົ້າ ເນາະ ເອື້ອຍຕົວນີ້ເນາະ ຊະພີ່ນ້ອງເນາະ. ເອົາ ເອົາ ມ່ວນໆ ພີ່ນ້ອງເນາະ. ເອົາ ໄມມາລະເນາະ. ໂດຍ ສະບາຍດີ ສະບາຍດີຈ້ະ. ໂອ້ຍ ລຸ້ນເບິ່ງພີ່ນ້ອງເນາະ. ຖ້າວ່າມາລອບໜ້າກໍຊິໄດ້ຖາມລາຄາເພິ່ນກ່ອນເນາະ ເພາະວ່າເສົານີ້ມີຢູ່ແລ້ວເນາະ. ເພາະວ່າງົບກໍ 15 ລ້ານ ແລ້ວກໍຊິໄດ້ຕັດ ແລ້ວກໍຍ້າຍໄປຂຶ້ນພຸ້ນກ່ອນເນາະ. ໂດຍ ເອົ້າ ພີ່ນ້ອງເນາະ ໄປແລ້ວ ສຳລັບຄລິບນີ້ ໂທລະສັບກໍຊິເລີ່ມມາແລ້ວ ອາການເດີມພີ່ນ້ອງເນາະ. ພົບກັນຄລິບໜ້າເດີພີ່ນ້ອງເດີເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຮັບຊົມຊ່ອງຢູທູບ ບ່າວເບີນຫຼາຍຄືເກົ່າ. ໄປແລ້ວພີ່ນ້ອງ ສະບາຍດີເຈົ້າ.